ະບາຍດີນ້ອງໆນັກຮຽນເບິດທຸກຄົນ, ມາພົບກັບອາຈານອີກແລ້ວກັບວິຊາເຄມີສາດຊັ້ນ ມ.7. ມື້ນີ້ເຮົາຈະມາແກ້ບົດສອບເສັງຈົບຊັ້ນເກົ່າຂອງປີກາຍເລີຍ ຄືປີ 2023-2024. ໄປເບິ່ງກັນເລີຍ ຂໍ້ທີໜຶ່ງ. ຂໍ້ທີໜຶ່ງ ຄຳຖາມຖາມວ່າ ກາດນີໂຕເຈນດີອົກຊິດສະຫຼາຍຕົວຕາມສົມຜົນ ຖ້າອັດຕາການສະຫຼາຍຕົວຂອງນີໂຕເຈນດີອົກຊິດເທົ່າກັບ 4.4 ຄູນ 10 ກຳລັງລົບ 5 ໂມນຕໍ່ເດຊິແມັດກ້ອນຕໍ່ວິ, ອັດຕາການເກີດກາສອົກຊີເຈນຈະເປັນເທົ່າໃດໂມນຕໍ່ເດຊິແມັດກ້ອນຕໍ່ວິ? ອັນນີ້ເປັນ ອາຈານຂໍແປງນິດໜຶ່ງເປັນ dcm3 ເດີ. ເຮົາມາເບິ່ງໂຈດຂໍ້ນີ້ນຳກັນ. ໂຈດຂໍ້ນີ້ໄດ້ບອກຫຍັງ? ບອກອັດຕາການສະຫຼາຍຕົວຂອງທາດຕັ້ງຕົ້ນ ກໍຄືນີໂຕເຈນດີອົກຊິດ. ເຮົາຂຽນໄປເລີຍວ່າເຮົາຮູ້ ອັດຕາການສະຫຼາຍຕົວຂອງນີໂຕເຈນດີອົກຊິດວ່າເທົ່າກັບ 4.4 ຄູນ 10 ກຳລັງລົບ 5 ໂມນຕໍ່ລິດຕໍ່ວິນາທີ ແມ່ນບໍ່? ສິ່ງທີ່ເຮົາຕ້ອງການຮູ້ເດ ຊອກຫາອັດຕາການເກີດຂຶ້ນຂອງກາສອົກຊີເຈນວ່າມີຄ່າເທົ່າກັບເທົ່າໃດ? ຈາກສົມຜົນ ຂຽນໄດ້ ອັດຕາການເກີດປະຕິກິລິຍາສະເລ່ຍຈະເທົ່າກັບ ລົບອັດຕາການເກີດປະຕິກິລິຍາຂອງ NO2 ສ່ວນໃຫ້ 2 ເທົ່າ ບວກອັດຕາການເກີດປະຕິກິລິຍາຂອງກາສນີໂຕເຈນໂມໂນອົກຊິດສ່ວນໃຫ້ 2 ແລະ ເທົ່າ ບວກອັດຕາການເກີດປະຕິກິລິຍາຂອງອົກຊີເຈນ. ບັດນີ້ສິ່ງທີ່ໂຈດໃຫ້ແມ່ນຫຍັງ? ໂຕນີ້ແມ່ນຫຼືບໍ່? ສິ່ງທີ່ຕ້ອງການແມ່ນໂຕນີ້ ແມ່ນບໍ່? ດັ່ງນັ້ນ ເຮົາສາມາດຂຽນໄດ້ວ່າ ອັດຕາການເກີດປະຕິກິລິຍາຂອງອົກຊີເຈນທີ່ເພິ່ນຕ້ອງການ ເທົ່າກັບອັດຕາການເກີດປະຕິກິລິຍາຂອງນີໂຕເຈນໂມໂນອົກຊິດສ່ວນໃຫ້ 2. ຖ້າເຮົາແທນຄ່າໃສ່ ເຮົາຈະໄດ້ເທົ່າໃດ? 4.4 ຄູນ 10 ກຳລັງລົບ 5 ສ່ວນໃຫ້ 2 ກໍຈະເທົ່າ 2.2 ຄູນ 10 ກຳລັງລົບ 5 ແມ່ນບໍ່? ໂມນຕໍ່ລິດຕໍ່ວິນັ້ນເອງ. ດັ່ງນັ້ນ ຄຳຕອບຂອງຂໍ້ທີໜຶ່ງຈຶ່ງເປັນຂໍ້ ຂ ໄຂ່ ນັ້ນເອງ. ເຮົາໄປເບິ່ງຂໍ້ຖັດໄປ, ຂໍ້ຖັດໄປເປັນຂໍ້ທີສອງ. ຂໍ້ສອງຖາມວ່າ ທາດລະລາຍຊະນິດໜຶ່ງຈຳນວນ 10 ໂມນ ປຸງແຕ່ງໄດ້ຈາກທາດປະສົມເອຕາໂນນກັບນ້ຳ, ເສດສ່ວນໂມນຂອງເອຕາໂນນໃນທາດປະສົມນີ້ເທົ່າກັບ 0.9 ຈຳນວນໂມນຂອງເອຕາໂນນໃນທາດລະລາຍແມ່ນເທົ່າໃດ? ເຮົາລອງມາຊອກເບິ່ງ. ໃນນີ້ເພິ່ນບອກວ່າ ທາດລະລາຍຊະນິດໜຶ່ງມີຈຳນວນໂມນ ຮູ້ n ອາຈານໃສ່ n ລວມເດີ ຄື 10 ໂມນ ເຫັນບໍ່? ເສດສ່ວນໂມນຂອງເອຕາໂນນເທົ່າກັບ 9, x ຂອງເຫຼົ້າເທົ່າກັບ 0.9 ແມ່ນບໍ່? x ຂອງນ້ຳເທົ່າ 1 ລົບ 0.9 ເທົ່າກັບ 0.1. ເປັນຫຍັງຈຶ່ງຕ້ອງ 1 ລົບ 0.9? ຄືຖ້ານ້ອງໆຂຽນຄວາມເຂັ້ມຂຸ້ນເປັນເສດສ່ວນໂມນ ເຮົາຈະຮູ້ໄດ້ວ່າເສດສ່ວນໂມນນີ້ແມ່ນເສດສ່ວນຂອງໂມນ, ເຊິ່ງພຽງແຕ່ເຮົາຮູ້ວ່າເສດສ່ວນໂມນຂອງອົງປະກອບໜຶ່ງເທົ່າກັບເທົ່າໃດ, ເຮົາກໍຈະຮູ້ຕົວທີ່ເຫຼືອ. ເວົ້າງ່າຍໆກໍຄື ເອົາທຸກເສດສ່ວນໂມນມາລວມກັນນະ ມັນຈະຕ້ອງເທົ່າກັບໜຶ່ງ. ດັ່ງນັ້ນ ຢູ່ໃນນີ້ມີສອງຫຍັງ? ສອງອົງປະກອບໃນທາດລະລາຍນີ້ກໍຄືເຫຼົ້າກັບນ້ຳນັ້ນເອງ. ແລ້ວເຮົາຮູ້ແລ້ວວ່າເສດສ່ວນໂມນຂອງເຫຼົ້າເທົ່າກັບເທົ່ານີ້ 0.9 ດັ່ງນັ້ນເສດສ່ວນໂມນຂອງນ້ຳກໍຕ້ອງເປັນ 0.1 ນັ້ນເອງ. ສິ່ງທີ່ເພິ່ນຕ້ອງການຊອກຫາຄື ຊອກຫາຫຍັງ? ຈຳນວນໂມຂອງເຫຼົ້າ. X ຂອງເຫຼົ້າ ເສດສ່ວນໂມນຂອງເຫຼົ້າ ເທົ່າກັບ N ຂອງເຫຼົ້າ ແມ່ນບໍ່? ສ່ວນໃຫ້ N ຫຼວງ. ດັ່ງນັ້ນ ຖ້າເຮົາແທນຄ່າໃສ່ N ຂອງເຫຼົ້າ ໂມນຂອງເຫຼົ້າຫັ້ນຈະເທົ່າກັບ 0.9 ຄູນດ້ວຍ N ຫຼວງ ກໍຄື 10 ກໍຈະເທົ່າກັບ 9. ດັ່ງນັ້ນ N ໂມນຂອງເຫຼົ້າ ອາຈານຂຽນຊື່ຊະ C2H5OH ເທົ່າກັບ 9 ນັ້ນເອງ. ຖ້າເຮົາບໍ່ແນ່ໃຈ ເຮົາກໍລອງປິ່ນຄືນເບິ່ງ. ດັ່ງນັ້ນ ຄຳຕອບໃນຂໍ້ນີ້ຈຶ່ງເປັນເທົ່າໃດ? ຈຶ່ງເປັນ ຊ້ອຍ ງໍງົວ 9 ໂມນ. ດຽວເຮົາໄປເບິ່ງຂໍ້ຖັດໄປ ຄືຂໍ້ທີ 3. ຄຳຖາມຖາມວ່າ ປຸຍກາລີນິຕຣັດມີປະລິມານຂອງກາລີອົກຊິດເທົ່າໃດສ່ວນຮ້ອຍໂດຍມວນສານ? ອັນນີ້ໜ້າຈະເປັນໂຈດທີ່ກ່ຽວກັບຄວາມຈື່ຈຳ. ປຸຍເຄມີນີ້ແມ່ນ ປຸຍເຄມີແມ່ນບົດທີ 34 ແມ່ນບໍ່? ເຂົາເຈົ້າຖາມປຸຍຫຍັງເກາະ? ປຸຍກາລີນິຕຣັດມີກາລີອົກຊິດຢູ່ເທົ່າກັບ 46 ເປີເຊັນ. ອັນນີ້ແມ່ນ ຄຳຕອບແມ່ນຢູ່ໜ້າທີ 215. ອັນນີ້ຕ້ອງໄດ້ຈື່ເດ້ນ້ອງໆ ຂອງປຶ້ມແບບຮຽນ. ໂອເຄ ມາເບິ່ງຂໍ້ທີ 4 ກັນ. ທາດລະລາຍນາຕຣຽມຮີດຣອກຊິດມີຄວາມເຂັ້ມຂຸ້ນ 1.5 ໂມນຕໍ່ເດຊິແມັດກ້ອນ. ທາດລະລາຍນີ້ມີບໍລິມາດ 400 ຊັງຕີແມັດ 3 ຈະມີນາຕຣີຮີດຣອກຊິດບັນຈຸຢູ່ເທົ່າໃດກຣາມ? ເຮົາເບິ່ງຂໍ້ມູນສິ່ງທີ່ເຮົາຮູ້ກັນ. ເຮົາຮູ້ຫຍັງແດ່? ແນ່ນອນເຮົາຮູ້ຄວາມເຂັ້ມຂຸ້ນ C ເທົ່າກັບ 1.5 ໂມນຕໍ່ລິດ, V ບໍລິມາດເທົ່າກັບ 400 ຊັງຕີແມັດ 3. ຮູ້ຫຍັງອີກ? ມວນສານໂມເລກຸນຂອງນາຕຣີຮີດຣອກຊິດເທົ່າກັບ 40 ກຣາມຕໍ່ໂມນ. ສິ່ງທີ່ເຮົາຕ້ອງການຊອກຫາແມ່ນຫຍັງ? ມວນສານຂອງນາຕຣີຮີດຣອກຊິດເທົ່າໃດກຣາມ ແມ່ນບໍ່? ເຮົາມາເບິ່ງວ່າຈະມີເທົ່າໃດກຣາມ. ຖ້າສົມມຸດເຮົາຂຽນສູດ ຈາກສູດ M ນ້ອຍສ່ວນ M ໃຫຍ່ເທົ່າ CV ສ່ວນ 1000 ຖອນເອົາສູດ ເຮົາຈະໄດ້ M ເທົ່າກັບ MCV ສ່ວນ 1000 ນັ້ນເອງ. ເມື່ອແທນຄ່າ ຈະໄດ້ M ເທົ່າກັບ 40 ກຣາມຕໍ່ໂມນ ຄູນດ້ວຍຄວາມເຂັ້ມຂຸ້ນຄື 1.5 ຄູນດ້ວຍບໍລິມາດຄື 400 ແລ້ວຫານໃຫ້ 1000 ນັ້ນເອງ. ຖ້າເຮົາຫອນ ເຮົາຈະຕັດເລກສູນອອກໄດ້ທຸກໂຕເລີຍແມ່ນບໍ່? ຈະເທົ່າກັບເທົ່າໃດ? 4 ຄູນໃຫ້ 1.5 1 ກໍເປັນ 40 ກໍເປັນ 6 ເວີຍ ແມ່ນບໍ່? ໂອ້ ບໍ່ແມ່ນ ຕ້ອງເປັນ 4 ຄູນໃຫ້ 1.5 ກໍຈະເປັນເທົ່າໃດ? 46 ກຣາມ. ອ້າວ ອໍ ອາຈານລືມຄູນ 4 ໂຕນີ້ ຈະເປັນ 4 4 16 16 ຄູນ 1.5 24 ກຣາມ ນີ້ບໍ່? ຄຳຕອບໃນນີ້ຈຶ່ງເປັນຂໍ້ ງ ງົວ ນັ້ນເອງ. ມາເບິ່ງຂໍ້ທີ 5 ຂໍ້ທີ 5 ຖາມວ່າ ຕົວອົກຊິດດັງຂອງໝໍ້ໄຟແຫ້ງ ຕົວອົກຊິດດັງຂອງໝໍ້ໄຟແຫ້ງແມ່ນທາດໃດ? ແມ່ນທາດໃດ? ໝໍ້ໄຟແຫ້ງ ໝໍ້ໄຟແຫ້ງບົດທີເທົ່າໃດນ້ອງໆ? ໝໍ້ໄຟແຫ້ງໜ້າຈະແມ່ນບົດທີ 24 ແມ່ນບໍ່? ຕົວ reduce ແມ່ນຕົວໃຫ້ຕົວອົກຊິດດັງ ກໍເປັນຕົວ ຂໍ້ 5 ຖາມວ່າຕົວອົກຊິດດັງໃນໝໍ້ໄຟອາ ເອີຍ ໃນໝໍ້ໄຟອາກາດ ບໍ່ແມ່ນໝໍ້ໄຟແຫ້ງ ອາຈານຫຼົງ. ຕົວອົກຊິດດັງໃນໝໍ້ໄຟ ໝໍ້ໄຟຫຍັງ? ໝໍ້ໄຟອາກາດ ແມ່ນທາດໃດ? ແມ່ນທາດໃດ? ຂໍໄຂ່ ອົກຊີເຈນ ແມ່ນບໍ່? ຂໍ້ 6 ທາດລະລາຍທີ່ເກີດຈາກນ້ຳຕານກຸຍໂກສ 0.1 ໂມນ ລະລາຍໃນນ້ຳ 120 ກຣາມ ຈະມີຈຸດຟົດເທົ່າໃດ? ກຳນົດໃຫ້ມວນສານອາຕອມຂອງຮີໂດຣເຈນເທົ່າ 1 ກາບອນເທົ່າ 12 ໂອເທົ່າ 16 ຄ່າຄົງທີ່ຂອງນ້ຳ ຄ່າຄົງທີ່ຫຍັງ? ຄ່າຄົງທີ່ຈຸດນ້ຳແຂງຂອງນ້ຳເທົ່າກັບ 1.51 ແລະ ອຸນຫະພູມຟົດຂອງນ້ຳຢູ່ທີ່ 100 ອົງສາເຊລຊຽສ. ເຮົາມາເບິ່ງສິ່ງທີ່ເຮົາຮູ້ M1 ເທົ່າ ບໍ່ແມ່ນ M1 ຊິ ຕ້ອງແມ່ນຫຍັງ? ໂມນເທົ່າກັບ 0.1 ໂມນ M2 ເທົ່າກັບ 120 ກຣາມ M ໃຫຍ່ຂອງນ້ຳຕານເທົ່າ 180 ກຣາມຕໍ່ໂມນ. M ໃຫຍ່ໄລ່ຈາກໂຕນີ້ເດີ. ອີ່ຫຍັງອີກ? KB ເທົ່າ 0.15 ຄວາມຈິງຕ້ອງແມ່ນໂມນຕໍ່ ແມ່ນຫວາ? ອົງສາເຊຕໍ່ໂມນຕໍ່ກິໂລກຣາມ ທີ່ນ້ຳ ອຸນຫະພູມຟົດຂອງນ້ຳທີ່ 100 ອົງສາເຊລຊຽສ. ຊອກຫາຫຍັງ? TB ຂີດເທົ່າກັບເທົ່າໃດ? ບໍ? TB ຂີດເທົ່າກັບເທົ່າໃດ? ເຮົາມາເບິ່ງນ້ອງໆ ຈາກສູດ ເດນຕາ TB ເທົ່າ KB ຄູນດ້ວຍ M ໂມນຕໍ່ ບໍ່ແມ່ນ ຄວາມເຂັ້ມຂຸ້ນເປັນໂມນຕໍ່ກິໂລກຣາມ. ອາຈານຂໍຊອກໂມນຕໍ່ກິໂລກຣາມ. ອຸ້ຍ ອໍ ມັນບໍ່ເຄີຍຊື່ເລີຍ. ທຳອິດອາຈານຂຽນຊອກຫາ M ໂມນຕໍ່ກິໂລກຣາມ ຈາກ N ເທົ່າ M ຄູນໃຫ້ M2 M2 ແມ່ນນ້ຳເດີ. ຢູ່ໃນນີ້ອາຈານຈະບໍ່ໃສ່ສ່ວນຜັນ ແຕ່ຈະປ່ຽນຈາກ 120 ກຣາມເປັນກິໂລກຣາມແທນ 0.12 ກິໂລກຣາມ ເພາະວ່າອາຈານບໍ່ຢາກໃສ່ສ່ວນຜັນຢູ່ລຸ່ມນີ້. ຄວາມຈິງໃສ່ສ່ວນຜັນໄດ້ເດີ ແຕ່ວ່າຖ້ານ້ອງໆໃສ່ສ່ວນຜັນ ນ້ອງໆກໍໃສ່ 120 ກຣາມເລີຍ. ຢູ່ໃນນີ້ແມ່ນບໍ່ ເຮົາຊອກຫາ M ໂມນຕໍ່ກິໂລກຣາມກໍຈະເທົ່າກັບ N ສ່ວນໃຫ້ M2 N ຄື 0.1 M2 ຄືເທົ່າໃດ? 0.12 ແມ່ນບໍ່? ຈະເທົ່າ 0.1 ຫານ 0.12 0.08833 ໂມນຕໍ່ກິໂລກຣາມ. ເຮົາມາແທນໃສ່ເລີຍບາດນີ້ ເດນຕາ TB ເທົ່າກັບ KB ຄື 0.51 ຄູນໃຫ້ 0.833 ເທົ່າກັບ ອັນນີ້ 0.51 ເນາະ ຄູນໃຫ້ 0.51 ເທົ່າກັບ 0.425 ອົງສາເຊ. ບາດນີ້ເຮົາຈະມາແຍກໂຕນີ້ ຄືອັນນີ້ແມ່ນຄ່າຄວາມຕ່າງ. ຄ່າຄວາມຕ່າງໄດ້ຈາກໃສ? ຄ່າຄວາມຕ່າງໄດ້ຈາກການເອົາຫຍັງ? ຈຸດຟົດຂອງທາດລະລາຍລົບໃຫ້ຈຸດຟົດຂອງທາດຜ່າລະລາຍ ກໍຄື ເດນຕາ TB ຈະເທົ່າ TB ຂີດລົບໃຫ້ TB ເທົ່າເທົ່າໃດ? 0.425 ອົງສາເຊລຊຽສ. ເຮົາແທນໃສ່ TB ທີ່ເຮົາຕ້ອງການ TB ຂີດທີ່ເຮົາຕ້ອງການ ລົບໃຫ້ 100 ເທົ່າ 0.425 ດັ່ງນັ້ນ TB ຈະເທົ່າກັບ 0.425 ບວກໃຫ້ 100 ຈະເທົ່າ 100.425 ອົງສາເຊລຊຽສ ແມ່ນບໍ່? ອົງສາເຊລຊຽສ ຫຼື ອົງສາເຊ. ດັ່ງນັ້ນຄຳຕອບໃນຂໍ້ນີ້ຈຶ່ງເປັນຂໍ້ໃດ? ຂໍ້ ຄ ຄວາຍນັ້ນເອງ 100.425 ອົງສາ. ໝົດໄປສຳລັບຂໍ້ທີ 6 ເຮົາໄປເບິ່ງຂໍ້ຖັດໄປຄືຂໍ້ທີ 7. ຂໍ້ທີ 7 ຄຳຖາມມີຢູ່ວ່າ ຈາກປະຕິກິລິຍາ A ທີ່ເປັນທາດແຂງ ປະຕິກິລິຍາກັບ B ທີ່ເປັນກາສ ແລະ ປະຕິກິລິຍາກັບ C ທີ່ເປັນກາສ ໄດ້ຜະລິດຕະພັນເປັນ D ທີ່ເປັນກາສ ທີ່ພາວະດຸ່ນດ່ຽງໃນພາຊະນະ 5 ລິດ ມີ A 2 ໂມນ B 2 ໂມນ C 1 ໂມນ ແລະ D 3 ໂມນ. ຄ່າ K ຂອງປະຕິກິລິຍານີ້ມີຄ່າເທົ່າໃດ? ເຮົາຮູ້ ນ້ອງໆຍັງຈື່ໄດ້ບໍ່ ເວລາເວົ້າເຖິງການດຸ່ນດ່ຽງກໍຄື ເຮົາຈະບໍ່ນຳເອົາທາດທີ່ມີພາວະຫຍັງ? ພາວະແຂງ ແລະ ພາວະແຫຼວມາໄລ່ ກໍຄືຕັດ A ອອກ ເພາະ A ເປັນພາວະແຂງນັ້ນເອງ. ຮູ້ ເຮົາຮູ້ຫຍັງ? V ເທົ່າ 5 ລິດ. ຮູ້ຫຍັງອີກ? ໂມນຂອງ B ເທົ່າ 2 ໂມນ ແມ່ນບໍ່? ໂມນຂອງ C ເທົ່າ 1 ໂມນ, ໂມນຂອງ D ເທົ່າ 3 ໂມນ. ເຮົາຈະຊອກຫາຫຍັງ? ຊອກຫາຄ່າ K ວ່າເທົ່າເທົ່າໃດ? ຊອກຫາຄ່າ K ວ່າເທົ່າກັບເທົ່າໃດ? ເຮົາມາເບິ່ງກ່ອນ ຄ່າຄົງທີ່ດຸ່ນດ່ຽງ Kc ຈະຕ້ອງເທົ່າກັບຄວາມເຂັ້ມຂຸ້ນຂອງຜະລິດຕະພັນ ກໍຄື D ຂຶ້ນກຳລັງສີ່ ແລ້ວຫານໃຫ້ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ກໍຄື B ກຳລັງສາມ ແລະ C ກຳລັງສອງ. ການທີ່ເຮົາຈະຊອກຫາຄ່າ K ໄດ້ ເຮົາຕ້ອງຮູ້ຄວາມເຂັ້ມຂຸ້ນຂອງແຕ່ລະທາດກ່ອນ. ດັ່ງນັ້ນ ເຮົາຈະຊອກຄວາມເຂັ້ມຂຸ້ນຂອງແຕ່ລະທາດກ່ອນ. ອາຈານໃສ່ເປັນຊອກ ອຸ້ຍ ຊອກຫາ C ຂອງ B C ແລະ D ຈາກຫຍັງ? C ເທົ່າ N ສ່ວນ V, C ຂອງ B ເທົ່າ 2 ສ່ວນ 5 ມ່ນບໍ່? 2 ໂມນຫານໃຫ້ 5 ລິດ ເທົ່າກັບ 0.4 ໂມນຕໍ່ລິດ. C ຂອງ C ເທົ່າກັບ 1 ສ່ວນ 5, 1 ໂມນສ່ວນໃຫ້ 5 ໂມນເທົ່າໃດ? 1 ສ່ວນ 5 ນະ 0.2 ໂມນຕໍ່ລິດ. C ຂອງ D ເທົ່າກັບ C ເທົ່າກັບ 3 ສ່ວນ 5, 3 ຫານ 5 0.6 ໂມນຕໍ່ລິດ. ສຸດທ້າຍເຮົາຈະໄດ້ເປັນ ແທນຄ່າໄດ້ ໄດ້ຫຍັງ? Kc ເທົ່າກັບຄວາມເຂັ້ມຂຸ້ນຂອງ D ຄື 0.6 ຂຶ້ນກຳລັງ 4 ແມ່ນບໍ່? ສ່ວນໃຫ້ຄວາມເຂັ້ມຂຸ້ນຂອງ B ຄື 0.4 ຂຶ້ນກຳລັງ 3 ຄູນໃຫ້ຄວາມເຂັ້ມຂຸ້ນຂອງ C ຂຶ້ນກຳລັງ 2 ເປັນເທົ່າໃດ? 0.6 ກຳລັງ 4 ຈະເປັນ 0.6 ຄູນ 0.6 ຄູນ 0.36 ເປັນ 0.1296 ສ່ວນໃຫ້ 0.4 ກຳລັງ 3 0.6 ຮະ 16 ຄູນໃຫ້ 0.00256 ເທົ່າໃດ? 0.1296 ຫານ 0.00256 50.62 ແມ່ນບໍ່? 50.625 ມີບໍ່? 50.6 ແມ່ນບໍ່? ເອ ອັນນີ້ກຣາມ ບໍ່ແມ່ນເດີ ກຣາມ. ຂໍ້ ຄ ຄວາຍ ຄືຄຳຕອບທີ່ຖືກຕ້ອງທີ່ສຸດ. ເອີຍ ນ້ອງໆ ຕົວນີ້ຂອງອາຈານແມ່ນຊ້ອຍ ຂ ໄຂ່ ຄວາມຈິງຄື ຂ ໄຂ່ຖືກເດີ ແຕ່ວ່າ 50 50.6 51.6 52 ຢູ່ໃນນີ້ອາຈານຂຽນຊ້ອຍຜິດ ຄື ຂ ໄຂ່ 15 ຫັ້ນບໍ່ຖືກ ຄວາມຈິງ ຂ ໄຂ່ແມ່ນ 50.6. ໂອເຄ ຄຳຕອບຂອງຂໍ້ນີ້ຈຶ່ງເປັນຂໍ້ ຂ ໄຂ່. ດຽວເຮົາໄປເບິ່ງຂໍ້ຖັດໄປ ຄືຂໍ້ທີ 8. ໂອເຄ ເຮົາມາເບິ່ງຂໍ້ທີ 8 ກັນ. ສິ່ງທີ່ເຮົາຮູ້ຈາກຂໍ້ທີ 8 ຄື ຈາກປະຕິກິລິຍານິໂຕເຊນ ປະຕິກິລິຍາກັບຮີໂດຣເຊນ ໄດ້ຜະລິດຕະພັນເປັນອຳໂມເນຍ. ຢູ່ພາວະດຸ່ນດ່ຽງ ຄວາມເຂັ້ມຂຸ້ນຂອງນິໂຕເຊນມີ 0.25 ໂມນຕໍ່ລິດ, ຮີໂດຣເຊນມີ 0.5 ໂມນຕໍ່ລິດ, ມີຄ່າຄົງທີ່ດຸ່ນດ່ຽງເທົ່າກັບ ອັນນີ້ໜ້າຈະແມ່ນຄ່າຄົງທີ່ດຸ່ນດ່ຽງ Kc ເທົ່າ 128. ຈຶ່ງຊອກຫາຄວາມເຂັ້ມຂຸ້ນຂອງກາສອຳໂມເນຍ. ຮູ້ຄວາມເຂັ້ມຂຸ້ນຂອງກາສນິໂຕຣເຊນ 0.25 ໂມນຕໍ່ລິດ, ຄວາມເຂັ້ມຂຸ້ນຂອງກາສຮີໂດຣເຊນເທົ່າກັບ 0.5 ໂມນຕໍ່ລິດ, ຮູ້ຄ່າ K ເທົ່າກັບ 128. ຊອກຫາຄວາມເຂັ້ມຂຸ້ນຂອງກາສແອມໂມເນຍເທົ່າໃດ? ເຮົາມາຂຽນສູດຂອງຄ່າ K ກັນກ່ອນ, ເຊິ່ງກະອີງຈາກສົມຜົນ ຈະຕ້ອງໄດ້ຄ່າ Kc ນີ້ເທົ່າກັບຄວາມເຂັ້ມຂຸ້ນຂອງ NH3 ຫັ້ນ ຂຶ້ນກຳລັງ 2 ສ່ວນໃຫ້ຄວາມເຂັ້ມຂຸ້ນຂອງນິໂຕຣເຊນ ຂຶ້ນກຳລັງ 1 ແລະ ຄວາມເຂັ້ມຂຸ້ນຂອງຮີໂດຣເຊນກຳລັງ 3. ເມື່ອເຮົາແທນຄ່າແມ່ນບໍ່ ເຮົາຈະໄດ້ ແທນຄ່າໄດ້ 128 ຄູນໃຫ້ຄວາມເຂັ້ມຂຸ້ນຂອງນີໂຕຣເຈນ 0.25 ຄູນດ້ວຍຄວາມເຂັ້ມຂຸ້ນຂອງຫຍັງ? ຮີໂດຣເຈນກຳລັງ 3 ຮີໂດຣເຈນກຳລັງ 3 ເປັນ 0.5 ກຳລັງ 3 ຈະເທົ່າກັບ NH3 ກຳລັງ 2. ຄູນອອກມາເຮົາຈະໄດ້ເທົ່າໃດ? 0.5 ກຳລັງ 3 0.125 ຄູນໃຫ້ 0.25 ຄູນໃຫ້ 128 ເທົ່າກັບ 4 ເປັນ 4 ເທົ່າກັບ NH3 ກຳລັງ 2 ປ່ຽນມາຈະເປັນ 2 ກຳລັງ 2 ເທົ່າກັບ NH3 ກຳລັງ 2. ສຸດທ້າຍຄວາມເຂັ້ມຂຸ້ນຂອງ NH3 ກໍຈະເທົ່າກັບເທົ່າໃດ? ເທົ່າກັບ 2 ນັ້ນເອງ ແມ່ນບໍ່? 2 ຫຍັງ? 2 ໂມນຕໍ່ລິດ ມີບໍ່? ມີ ແມ່ນບໍ່? ຊ້ອຍໃດ? ຊ້ອຍ ກ ໄກ່. ອັນນີ້ຕ້ອງເປັນລູກສອນໄປກັບ. ໂອເຄ ໄປຂໍ້ຖັດໄປ. ຂໍ້ຖັດໄປເປັນຂໍ້ທີ 9 ກຸ່ມທາດໃນຂໍ້ໃດທີ່ປ່ຽນສີເຈຍລິດມາດຈາກສີແດງເປັນສີຟ້າ? ຍັງຈື່ໄດ້ບໍ່? ອາຈານສອນ ສີແດງເປັນສີຟ້າຕ້ອງເປັນຫຍັງ? ທາດລະລາຍທີ່ເປັນບາເຊີ ກໍຄືເບສຈະເປັນເຣດ ປ່ຽນເປັນບລູ ເບສ ເຣດ ເບສ ບາເຊີ ຕ້ອງປ່ຽນຈາກສີແດງເປັນສີຟ້າ ແມ່ນບໍ່? ກໍຄືຈື່ເບສ ເຣດນີ້. ດັ່ງນັ້ນ ໃນຂໍ້ນີ້ເຮົາຮູ້ແລ້ວວ່າ ເຮົາຈະຕ້ອງເລືອກເອົາໂຕທີ່ເປັນບາເຊີທັງໝົດ ບາເຊີທັງໝົດ ຕ້ອງແມ່ນໂຕໃດ? ກ ໄກ່ ມີອາຊິດ ອາຊິດທັງສອງອັນເລີຍ. ຂ ໄຂ່ເດ? ຂ ໄຂ່ ໜ້າຈະ ເພາະວ່າມີຫຍັງ? ມີບາເຊີສອງອັນ ແລ້ວກໍມີເກືອເບສນຳ. ມາເບິ່ງຊ້ອຍ ຄ ຄວາຍ ຄ ຄວາຍກັບ ຊ້ອຍທີ່ຖືກຕ້ອງຄື ຂ ໄຂ່ນີ້ແຫຼະ ເພາະວ່າຫຍັງ? ມີເບສສອງອັນ ແລ້ວກໍມີເກືອເບສນຳ. ເກືອເບສກໍຄືເກືອທີ່ມີລັກສະນະເປັນເບສ. ໄປເບິ່ງຂໍ້ຖັດໄປ ຄືຂໍ້ທີ 10 ຈາກທິດສະດີອາຊິດບາເຊີຂອງອາເຣນີອຸສ ແລະ ບຣອນສເຕັດ ລາວລີ ທຸກໆທາດໃນຂໍ້ໃດລຸ່ມນີ້ ລ້ວນແຕ່ແມ່ນບາເຊີ. ຂອງອາເຣນີອຸສ ອາເຣນີອຸສເວົ້າວ່າ ບາເຊີຄືທາດທີ່ລະລາຍໃນນ້ຳ ແລ້ວໃຫ້ OH ລົບ ແມ່ນບໍ່? ບຣອນສເຕັດ ລາວລີເວົ້າວ່າເປັນຈັ່ງໃດ? ບາເຊີແມ່ນທາດທີ່ຫຍັງ? ບາເຊີຄືທາດທີ່ຮັບຫຍັງ? H ບວກ ຈາກທາດອື່ນ ແມ່ນບໍ່? ເຮົາມາເບິ່ງ ບາເຊີຄືທາດທີ່ລະລາຍໃນນ້ຳ ແລ້ວແຕກໂຕໃຫ້ຫຍັງ? ໃຫ້ OH ລົບ. ເຮົາມາເບິ່ງຂໍ້ ກ ໄກ່ນີ້ ຕັດຊ້ອຍອອກໄປກ່ອນ ເພາະວ່າຫຍັງ? ອີອົງກາໂບນັດນີ້ລະລາຍໃນນ້ຳແລ້ວບໍ່ສາມາດໃຫ້ OH ລົບໄດ້. ຂ ໄຂ່ກໍເຊັ່ນດຽວກັນ. ເຮົາມາເບິ່ງຂອງບຣອນສເຕັດ ລາວລີກ່ອນ ມີທາດໂຕໃດແດ່ທີ່ສາມາດຮັບ? ບຣອນສເຕັດ ລາວລີເວົ້າວ່າ ບາເຊີຄືທາດທີ່ຮັບຫຍັງ? H ບວກ ຈາກທາດອື່ນ ຈາກທາດອື່ນ ແມ່ນບໍ່? ດັ່ງນັ້ນ ໂຕທີ່ສາມາດຮັບໄດ້ ຢູ່ໃນກໍລະນີນີ້ ເຮົາລອງມາເບິ່ງໂຕໃດທີ່ສາມາດຮັບໄດ້. ຮັບໄດ້ ອັນນີ້ຮັບໄດ້ ອັນນີ້ຮັບໄດ້ ແຕ່ອັນນີ້ບໍ່ສາມາດຮັບ ຮັບຫຍັງ? ຮັບຮີໂດຣເຈນໄດ້ແລ້ວ. ອັນນີ້ຮັບຮີໂດຣເຈນບໍ່ໄດ້. ອັນນີ້ຮັບບໍ່ໄດ້. ດັ່ງນັ້ນ ຂໍ້ທີ່ຖືກຕ້ອງຄືຂໍ້ ຄ ຄວາຍ. ຈາກຂໍ້ 10 ຂໍ້ທີ່ຖືກຕ້ອງຄືຂໍ້ ຄ ຄວາຍ. ເຮົາໄປເບິ່ງຂໍ້ຖັດໄປ ຂໍ້ທີ 11. ຂໍ້ທີ 11 ຄຳຖາມຖາມວ່າ ເມື່ອນຳນາຕີຮີດຣອກຊິດ ທີ່ມີຄວາມເຂັ້ມຂຸ້ນ 0.1 ໂມນຕໍ່ລິດ ຈຳນວນ 10 ຊັງຕີແມັດ 3 ແລ້ວຕື່ມນ້ຳຈົນມີປະລິມານ 500 ຊັງຕີແມັດ 3 ທາດລະລາຍທີ່ໄດ້ຈະມີ pH ເທົ່າເທົ່າໃດ? ເຮົາມາເບິ່ງຂໍ້ມູນທີ່ໂຈດບອກກັນ. ເຫັນບໍ່ວ່າມັນມີຕອນທີໜຶ່ງ ແລະ ຕອນທີສອງ ຕື່ມນ້ຳຈົນມີປະລິມານ ສະແດງວ່າຕອນເລີ່ມຕົ້ນຄື C1 ເທົ່າກັບ 0.1 ໂມນຕໍ່ລິດ, V1 ເທົ່າກັບ 10 ຊັງຕີແມັດ 3. ຕື່ມນ້ຳຈົນເປັນ ຕ້ອງເປັນ V2 ເທົ່າກັບ 500 ຊັງຕີແມັດ 3. ສິ່ງທີ່ເຮົາຈະເຮັດໃຫ້ເຮົາຊອກຫາ pH ໄດ້ ກໍຄືເຮົາຕ້ອງຮູ້ຄວາມເຂັ້ມຂຸ້ນຂອງ OH ລົບ. ດັ່ງນັ້ນ ແນ່ນອນ ເຮົາຕ້ອງຊອກຫາ C2 ກ່ອນວ່າຈະເທົ່າເທົ່າໃດ ແລ້ວກໍຊອກຫາ pH ເທົ່າເທົ່າໃດ. ເຮົາມາເບິ່ງໂຈດຂໍ້ນີ້ນຳກັນ. ສະເຕັບທຳອິດ ຂັ້ນຕອນທີໜຶ່ງ ອາຈານຈະຂຽນວ່າ ຊອກຫາ C ຕອນທີສອງ ຈາກ C1 V1 ເອີຍ C1 V1 ເທົ່າ C2 V2. ສຸດທ້າຍເຮົາຈະໄດ້ C2 ເທົ່າ 0.1 ຄູນໃຫ້ 10 ແລ້ວສ່ວນໃຫ້ 500. C2 ເຮົາຈະເທົ່າເທົ່າໃດ? ເປັນ 1 ຫານ 500 ຖືກຫຼືບໍ່? ເອົາ 0.1 ຄູນ 10 ກໍເທົ່າ 1 ຫານ 500 ກໍເທົ່າກັບ 2 ຄູນ 10 ກຳລັງລົບ 3 ໂມນຕໍ່ລິດ. ເນື່ອງຈາກ NaOH ນາຕີຮີດຣອກຊິດນີ້ນະ ເປັນເບສແກ່ ນາຕີຮີດຣອກຊິດເປັນເບສແກ່ ແຕກຕົວໄດ້ເທົ່າໃດ? 100 ເປີເຊັນ ແຕກຕົວໄດ້ 100 ເປີເຊັນ. ດັ່ງນັ້ນ OH ລົບ ກໍຈະເທົ່າກັບ 2 ຄູນ 10 ກຳລັງລົບ 3 ໂມນຕໍ່ລິດ. ບັດນີ້ເຮົາມາເບິ່ງ ຊອກຫາ pH ຈາກສູດ pH ເທົ່າລົບລັອກຂອງຫຍັງ? H3O ບວກ. ໃນນີ້ເຮົາຮູ້ຫຼືຍັງວ່າ H3O ບວກເທົ່າເທົ່າໃດ? ຍັງບໍ່ຮູ້ແມ່ນບໍ່? ດັ່ງນັ້ນເຮົາຈະຕ້ອງຊອກຫາຫຍັງກ່ອນ? ຊອກຫາ H3O ບວກ ຈາກໃສ? ຈາກສູດ OH ລົບຄູນໃຫ້ H3O ບວກ ເທົ່າ 10 ກຳລັງລົບ 14. ຖ້າເຮົາແທນຄ່າໃສ່ ເຮົາຈະໄດ້ເທົ່າໃດ? H3O ບວກ ກໍຈະເທົ່າກັບ 10 ກຳລັງລົບ 14 ສ່ວນໃຫ້ 2 ຄູນ 10 ກຳລັງລົບ 3 ກໍຈະເທົ່າ 1 ສ່ວນ 2 ເປັນ 0.5 ຄູນ 10 ກຳລັງລົບ 11 ຫຼືເຮົາຈະຂຽນເປັນ ຖ້າເຮົາເຮັດອັນນີ້ເພີ່ມຂຶ້ນ ອັນນີ້ຈະຕ້ອງຫຼຸດລົງ ກໍຈະເປັນ 5 ຄູນ 10 ກຳລັງລົບ 12. ດັ່ງນັ້ນ ແທນສູດ pH ເທົ່າລົບລັອກຂອງຫຍັງ? 5 ຄູນ 10 ກຳລັງລົບ 12 ກໍຈະເທົ່າ 12 ລົບໃຫ້ລັອກຂອງ 5 ເທົ່າເທົ່າໃດ? ລັອກຂອງ 5 7 ແມ່ນບໍ່? 0.7 ບໍ່? 11 ຈຸດຫຍັງ? 11.3 ມີບໍ່? ຄຳຕອບ 11.3. ໂອເຄ ຄຳຕອບຄືຂໍ້ ຄໍຄວາຍ pH ຂອງນາຕີຮີດຣອກຊິດເທົ່າ 11.3 ເອງ. ຂໍ້ນີ້ຍາກບໍ່? ບໍ່ຄ່ອຍເນາະ ບໍ່ຄ່ອຍຍາກປານໃດ. ດຽວເຮົາລອງໄປເບິ່ງຂໍ້ຖັດໄປ. ຂໍ້ 12 ຂໍ້ 12 ຄຳຖາມຖາມວ່າຫຍັງນີ້? ເມື່ອນຳເອົາອາຊິດຊຽນິກຈຳນວນ 5.4 ກຣາມ ມີຄ່າ Ka ເທົ່າ 4.9 ຄູນ 10 ກຳລັງລົບ 10 ແລ້ວຕື່ມນ້ຳລົງໄປໃຫ້ບໍລິມາດເປັນ 2 ລິດ, ສ່ວນຮ້ອຍຂອງການແຕກຕົວຂອງອາຊິດນີ້ມີຄ່າເທົ່າກັບເທົ່າໃດ? ເຮົາລອງມາເບິ່ງ ໃຊ້ແຍກໂຈດເອົາສິ່ງທີ່ເຮົາຮູ້. ເຮົາຮູ້ຫຍັງແດ່? ແນ່ນອນເຮົາຮູ້ຫຍັງ? ມວນສານນ້ອຍຂອງມັນເທົ່າໃດ? ມວນສານນ້ອຍເທົ່າກັບ 5.4 ກຣາມ ແມ່ນບໍ່? ເຮົາຮູ້ຫຍັງອີກ? ບໍລິມາດເທົ່າໃດ? 2 ລິດ. ເຮົາຮູ້ຫຍັງອີກ? ແນ່ນອນເຮົາຮູ້ມວນສານໂມເລກຸນຂອງຫຍັງ? ອາຊິດໄຊຍານິກ 12 ບວກ 14 ເປັນ 20 ແມ່ນບໍ່? 12 ບວກ 14 ເປັນເທົ່າໃດ? 26 ເປັນ 27 ເນາະ 27 ກຣາມຕໍ່ໂມນ. ບາດນີ້ຊອກຫາເປີເຊັນການແຕກໂຕ, ຊອກຫາເປີເຊັນການແຕກໂຕ. ເຮົາມາເບິ່ງກ່ອນວ່າເປີເຊັນການແຕກໂຕຂອງອາຊິດອ່ອນນີ້ໄດ້ຈາກໃສ, ໄດ້ຈາກໃສ? ຍັງຈື່ໄດ້ບໍ່? ເປີເຊັນເທົ່າຫຍັງ? ສູດການໄລ່ເປີເຊັນແມ່ນມີສອງສູດແມ່ນບໍ່? ຄືໂຕທີໜຶ່ງ ເປີເຊັນເທົ່າຫຍັງ? ເປີເຊັນເທົ່າ H3O ບວກ ສ່ວນໃຫ້ຫຍັງ? ສ່ວນໃຫ້ຄວາມເຂັ້ມຂຸ້ນຂອງອາຊິດ ແລ້ວຄູນດ້ວຍຫຍັງ? ຄູນດ້ວຍ 100 ແມ່ນບໍ່? ສ່ວນໂຕທີສອງແມ່ນເທົ່າໃດ? ສູດຄິດໄລ່ຂອງເຮົາ ເປີເຊັນເທົ່າກັບ ເປີເຊັນເທົ່າກັບຫຍັງ? ຈາກສູດ ເປີເຊັນເທົ່າກັບຮາກຂັ້ນສອງຂອງ Ka ສ່ວນໃຫ້ Ca ແລ້ວຄູນດ້ວຍ 100 ແລ້ວຄູນດ້ວຍ 100. ສິ່ງທີ່ເຮົາຕ້ອງການຄືຊອກຫາເປີເຊັນ, ແຕ່ວ່າກ່ອນທີ່ເຮົາຈະມາໃຊ້ສູດເປີເຊັນໂຕນີ້ໄດ້, ເຮົາຈະຕ້ອງຊອກຫາຄວາມເຂັ້ມຂຸ້ນຂອງອາຊິດກ່ອນ. ດັ່ງນັ້ນ ອາຈານໃສ່ເປັນຊອກຫາ C ຂອງອາຊິດ Ca ຈາກຫຍັງ? F ນ້ອຍສ່ວນ F ໃຫຍ່ເທົ່າ Cv ຖອນມາ ອາຈານຈະໄດ້ຫຍັງ? C ເທົ່າ M ນ້ອຍຫານໃຫ້ Mv ແທນຄ່າ ອາຈານຈະໄດ້ຫຍັງ? C ເທົ່າ M ນ້ອຍຄື 4.5 ເອີຍ 5.4 ສ່ວນໃຫ້ຫຍັງ? 2 ຄືບໍລິມາດ ຄູນດ້ວຍ 27 ເປັນ 5.4 ສ່ວນໃຫ້ 27 ຄູນ 2 ອອກ 54 ບໍ່? 54 ແມ່ນບໍ່? ເທົ່າໃດ? 5.4 ຫານ 54 ອອກ 0.1 ໂມນຕໍ່ລິດ. ເຮົາຮູ້ແລ້ວ ບາດນັ້ນເຮົາກໍໄປແທນຄ່າແມ່ນບໍ່? ແທນຄ່າໃສ່ເປີເຊັນເທົ່າຮາກຂັ້ນສອງຂອງ Ka ສ່ວນ Ca ຄູນ 100 ເຮົາຈະໄດ້ເທົ່າໃດ? Ka ເທົ່າໃດເກາະ? ລືມແລ້ວນີ້. 4.9 ຄູນ 10 ກຳລັງລົບ 10 ຫານໃຫ້ 0.1 ຄູນ 100 ຈະເປັນ 1 ແມ່ນບໍ່? 1 ຄູນ 10 ກຳລັງລົບ 10 ກໍຈະເປັນເທົ່າໃດ? ອາຈານໃສ່ເປັນ 49 ຄູນ 10 ກຳລັງລົບ 10 ແປັບໜຶ່ງ ເປີເຊັນເທົ່າກັບ 4.9 ຄູນ 10 ກຳລັງລົບ 10 ສ່ວນໃຫ້ 0.1 ຄູນ 100 ເປັນເທົ່າໃດນີ້? ເປັນ 49 ຄູນ 10 ກຳລັງລົບ 10 ກໍຈະເປັນ ຄູນ 100 ລູກຫຼອດຄືໄກແທ້ຫວາ ນີ້ກໍ ເທົ່າເທົ່າໃດ? 7 7 49 ເປັນ 7 ຄູນ 10 ກຳລັງລົບ 5 ຄູນ 10 ກຳລັງ 2 ກໍຈະເປັນ 7 ຄູນ 10 ກຳລັງລົບ 3 ມີບໍ່ຄຳຕອບ? 7 ຄູນ 10 ກຳລັງລົບ 3 ຂໍ້ ກ ໄກ່ ແມ່ນບໍ່? ໂອເຄ ດຽວເຮົາໄປຂໍ້ຖັດໄປ ຂໍ້ 13 ຂໍ້ສຸດທ້າຍ ຂໍ້ 13 ຂໍ້ສຸດທ້າຍ ຂໍ້ 13 ຖາມວ່າ ຖາມວ່າຫຍັງ? ເພິ່ນໃສ່ທາດກັນບູດໃນອາຫານເພື່ອຫຍັງ? ໃຫ້ອາຫານມີລົດຊາດດີ, ໃຫ້ອາຫານມີສີສັນ. ອັນນີ້ຖ້າໃຫ້ອາຫານມີລົດຊາດດີນີ້ຕ້ອງໃສ່ອີ່ຫຍັງ? ແນວປຸງລົດແມ່ນບໍ່? ຖ້າຢາກໃຫ້ອາຫານມີສີສັນກໍຕ້ອງເປັນສີ ເພື່ອໃຫ້ອາຫານມີຄວາມກອບ. ໜ້າຈະບໍ່ແມ່ນ. ງ ງົວ ເພື່ອເຮັດໃຫ້ອາຫານເກັບໄວ້ໄດ້ດົນ. ໂອເຄ ຈົບໄປສຳລັບໂຈດ ບໍ່ແມ່ນສຳລັບໂຈດ ຈົບໄປສຳລັບບົດເສັງປີ 2023-2024. ຖ້າມີບົດເສັງ 2024-2025 ດຽວເຮົາມາແກ້ນຳກັນຕື່ມ. ສຳລັບມື້ນີ້ ບາຍບາຍນ້ອງໆທຸກຄົນ.